ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. EP ກ່ອນເນາະ, EP ກ່ອນເຮົາຈະມາອ່ານຕາຕະລາງສຽງຄວບໂຕນີ້ແມ່ນບໍ່? EP ນີ້ເຮົາຈະມາອ່ານ, ລອງອ່ານ ແລ້ວກະອອກສຽງໂຕສຽງຄວບທີ່ມີເຕັ້ນໆ ແລ້ວກະມາລຶໄປນຳກັນເນາະ. ມັນກະຄ້າຍໆຄືກັນເນາະ, ຄ້າຍໆກັນ ແຕ່ຕ່າງກັນ ສຽງເນັ້ນໜັກກວ່າເກົ່າໜ້ອຍໜຶ່ງເນາະ. ໂອເຄ ມາເລີ່ມຕົ້ນກັນເລີຍ. ໂຕນີ້ເນາະ, ໂຕນີ້ກັບໂຕນີ້ມັນຈະຄືກັນແມ່ນບໍ່? ຕ່າງແຕ່ມັນຈະເປັນມີເຕັ້ນໆຂີດໃສ່ເນາະ. ອັນນີ້ຄືກັນເນາະ, ແຖວຈາກະມີເຕັ້ນໆຂີດເນາະ. ສອງແຖວນີ້, ສອງແຖວມັນຈະຄ້າຍໆກັບແຖວຮຽນນີ້ເນາະ, ຕ່າງແຕ່ວ່າມັນຈະມີສອງຂີດ ແລ້ວກະວົງມົນເນາະ, ເຕັ້ນໆ ແລ້ວກະມາລຶນີ້ເນາະ, ຕົງແຖວຮຽນນີ້ເນາະ. ໂອເຄ ມາເລີ່ມຕົ້ນເນາະ. ໂຕນີ້ຈະເປັນ ເກຍ ກິວ ເກວ ເກຍ ກິວ ເກວ ໂຕນີ້ເນາະ. ໂຕນີ້ກັບໂຕນີ້ມັນຈະຄ້າຍກັນໜ້ອຍໜຶ່ງເດີ. ແຖວນີ້ກັບແຖວນີ້ຄ້າຍໆກັນໜ້ອຍໜຶ່ງເນາະ. ຈະເປັນ ຈະ ຈຸ ໂຈ ຈະ ຈຸ ໂຈ. ແຖວນີ້ຈະເປັນ ປົກກະຕິມັນຈະເປັນແຖວຮຽແມ່ນບໍ່? ໂຕນີ້ຈະເປັນສອງຂີດ ມັນຈະເປັນແຖວເບຍເນາະ. ແຖວນີ້ຈະເປັນ ມັນຈະເປັນແຖວເປຍ ບໍແບກັບປໍປາເນາະ. ຈະເປັນ ເບຍ ບິວ ເບວ ເບຍ ບິວ ເບວ ເປຍ ປິວ ເປວ ເປຍ ປິວ ເປວ. ໂອເຄ ອີກຮອບໜຶ່ງເນາະ. ເກຍ ກິວ ເກວ ຈະ ຈຸ ໂຈ ເບຍ ບິວ ເບວ ເບຍ ບິວ ເບວ ເປຍ ປິວ ເປວ. ໂອເຄ ມາທວນໝົດຕາຕະລາງນຳກັນອີກຮອບໜຶ່ງເນາະ, ໝົດທັງສອງຕາຕະລາງເລີຍເດີ. ທຳອິດເນາະ ເກຍ ກິວ ເກວ ຊະ ຊຸ ໂຊ ຈະ ຈຸ ໂຈ ເນຍ ນິວ ເນວ ເຮຍ ຮິວ ເຮວ ເມຍ ມິວ ເມວ ເລຍ ລິວ ເລວ ເກຍ ກິວ ເກວ ຈະ ຈຸ ໂຈ ເບຍ ບິວ ເບວ ເປຍ ປິວ ເປວ. ໂອເຄ ສຳລັບການອ່ານຕົວອັກສອນຮິລາການະສຽງຄວບກະສ່ວນຫຼາຍມັນຈະມີປະມານນີ້ເນາະ. ມາ EP ຕໍ່ໄປເຮົາຈະມາລອງຂຽນເນາະ, ຫັດຂຽນ ແລ້ວກະຝຶກອ່ານອີກບາດໜຶ່ງໄປນຳກັນເນາະ. ໂອເຄ ຝາກຜົນງານ EP ຕໍ່ໄປນຳເດີ, ຂອບໃຈ. ໂອເຄ ມາຕາມາໂຊ.